ຄຳຖາມສອບເສັງນັກຮຽນເກັ່ງ, ຈົ່ງອະທິບາຍວິເຄາະຄຳກອນທີ່ວ່າ ອັນໜຶ່ງໂຕບໍ່ຮູ້ ໃຫ້ຫາເພິ່ນຄູສອນ, ຫາວິຊາຮຽນ, ສູ່ອັນຈຳໄວ້. ອັນໃດໂຕບໍ່ຮູ້ ໃຫ້ຖາມເພິ່ນພໍ່ຄວາມກໍດີ. ເຂົານັ້ນຊື່ວ່າເປັນຄູບາແຫ່ງຕົນສອນໃຫ້. ຄັນໄດ້ຍິນເຂົາຕ້ານຈາກັນໃຫ້ຈຳຈື່ເອົາເນີ, ຮຽກວ່າຄູສົ່ງໃຫ້, ຄວາມຮູ້ກໍຈຶ່ງມີແທ້ດາຍ. ສະບາຍດີນ້ອງໆນັກຮຽນໝົດທຸກຄົນ, ແລ້ວມື້ນີ້ກໍມາພົບກັບອາຈານ ດວງມາລາ ທອງສະຫວັນ ຄືເກົ່າ. ມື້ນີ້ອາຈານຈະພາພວກນ້ອງໄປແກ້ຄຳຖາມສອບເສັງນັກຮຽນເກັ່ງຊັ້ນ ມ.7 ເຊິ່ງວ່າຕອນນີ້ເຮົາເດີນທາງມາຮອດໃນ EP ທີ 9 ແລ້ວ. ແລ້ວສຳລັບຜູ້ໃດທີ່ວ່າສົນໃຈຢາກໄດ້ປຶ້ມເອເລັກໂທນິກຂອງອາຈານເນາະ ແມ່ນໃຫ້ຕິດຕໍ່ໄດ້ມາທີ່ເບີ 02078716175. ສຳລັບການແກ້ຫົວບົດສອບເສັງນັກຮຽນເກັ່ງໃນ EP ນີ້ເນາະ ແມ່ນຈະແຕກຕ່າງອອກໄປ ເພາະວ່າໂຕນີ້ຈະເປັນບົດອະທິບາຍວິເຄາະ ແຕ່ພັດເປັນການວິເຄາະຄຳກອນພຽງແຕ່ບາດປາຍເທົ່ານັ້ນ ກໍຄືບາດໜຶ່ງກັບສອງແຖວນັ້ນເອງເນາະ. ແຕ່ວ່າກ່ອນທີ່ເຮົາຈະໄປຮູ້ການແຕ່ງ ແມ່ນເຮົາມາເບິ່ງຄວາມໝາຍຂອງບົດອະທິບາຍ ແລະ ບົດວິເຄາະກັນກ່ອນ. ສຳລັບບົດອະທິບາຍແມ່ນເຮົາຮຽນມາແລ້ວເນາະ, ເຊິ່ງວ່າແມ່ນບົດແຕ່ງປະເພດໜຶ່ງທີ່ຊີ້ແຈງບັນຫາໃດໜຶ່ງໂດຍໃຊ້ທິດສະດີຕົວຈິງ, ເຫດ ແລະ ຜົນ ເພື່ອຊີ້ແຈງບັນຫານັ້ນໃຫ້ມັນຈະແຈ້ງ ແລະ ໜ້າເຊື່ອຖື. ບາດນີ້ບົດວິເຄາະເນາະ ແມ່ນບົດແຕ່ງປະເພດໜຶ່ງທີ່ລົງເລິກໃຫ້ເຫັນເຖິງຈຸດພິເສດຕ່າງໆຂອງບຸກຄົນໃດໜຶ່ງ, ເລື່ອງໃດໜຶ່ງ ຫຼືວ່າຫົວຂໍ້ໃດໜຶ່ງ. ແລ້ວສຳລັບບົດທີ່ວ່າເຮົາຈະແຕ່ງເນາະ ຈະເປັນບົດປະສົມ ກໍຄືອະທິບາຍ ແລະ ວິເຄາະປະສົມກັນ. ເຮົາຈະບໍ່ສາມາດແຕ່ງບົດອະທິບາຍວິເຄາະໄດ້ເລີຍ ຖ້າເຮົາບໍ່ຕີຄວາມໝາຍຂອງບົດກອນໃຫ້ແຕກກ່ອນ. ບາດນີ້ເຮົາຈະມາຕີຄວາມໝາຍຂອງບົດກອນທີ່ວ່າ ອັນໜຶ່ງໂຕບໍ່ຮູ້ ໃຫ້ຫາເພິ່ນຄູສອນ, ຫາວິຊາຮຽນ, ສູ່ອັນຈຳໄວ້. ອັນໃດໂຕບໍ່ຮູ້ ໃຫ້ຖາມເພິ່ນພໍ່ຄວາມກໍດີ. ເຂົານັ້ນຊື່ວ່າເປັນຄູບາແຫ່ງຕົນສອນໃຫ້. ຄັນໄດ້ຍິນເຂົາຕ້ານຈາກັນໃຫ້ຈຳຈື່ເອົາເນີ, ຮຽກວ່າຄູສົ່ງໃຫ້, ຄວາມຮູ້ກໍຈຶ່ງມີແທ້ດາຍ. ສຳລັບໃຈຄວາມຂອງບົດກອນມີຢູ່ວ່າ ເວົ້າເຖິງຄວາມສຳຄັນຂອງການສຶກສາຄົ້ນຄວ້າຮ່ຳຮຽນນຳຄູບາອາຈານ ເພື່ອໃຫ້ຕົນເອງມີຄວາມຮູ້ ແລະ ມີຄວາມສາມາດ. ຕໍ່ໄປແມ່ນເຮົາຈະມາສ້າງໂຄງຮ່າງການແຕ່ງບົດອະທິບາຍວິເຄາະຄຳກອນຂ້າງເທິງເນາະ, ເຊິ່ງວ່າໃນການສ້າງໂຄງຮ່າງ ຫຼືວ່າໂຄງຮ່າງຂອງບົດແຕ່ງອະທິບາຍວິເຄາະ ຫຼືວ່າພິສູດວິຈານຕ່າງ ມັນມີຢູ່ສາມພາກສ່ວນ, ມີຕັ້ງບັນຫາ, ແກ້ໄຂບັນຫາ ແລະ ສະຫຼຸບບັນຫາ. ບັດນີ້ເຮົາມາເບິ່ງຕັ້ງບັນຫາສຳລັບບົດກອນຂ້າງເທິງ, ແມ່ນເຮົາຈະບອກເຖິງຄວາມໝາຍ ແລະ ຄວາມສຳຄັນຂອງການສຶກສາ ແລະ ຂຽນຫົວບົດຄືນ. ແກ້ໄຂບັນຫາ, ຄວາມຮູ້ແມ່ນຫຍັງ? ເປັນຫຍັງຖ້າບໍ່ມີຄວາມຮູ້ຈຶ່ງຕ້ອງຖາມຄູສອນອະທິບາຍ? ເຮົາຕ້ອງຖາມຫຍັງແດ່? ຖາມແນວໃດ? ແລ້ວເມື່ອຮູ້ແລ້ວຕ້ອງເຮັດແນວໃດໃຫ້ອະທິບາຍ? ຖ້າຄູສອນຄູບອກໄປແລ້ວຄວນເຮັດແນວໃດ? ຖ້າບໍ່ຮູ້ແລ້ວຍັງບໍ່ຖາມອີກຈະເປັນແນວໃດ? ຖ້າຮູ້ແລ້ວບໍ່ປະຕິບັດຕົວຈິງຈະເປັນແນວໃດ? ອະທິບາຍພິສູດ. ຖ້າຢາກເປັນຄົນທີ່ມີຄວາມຮູ້ຄວາມສາມາດຕ້ອງເຮັດແນວໃດ? ນັ້ນແມ່ນໂຄງຮ່າງການແກ້ໄຂບັນຫາ. ສະຫຼຸບບັນຫາ, ສະຫຼຸບຫຍໍ້ຄວາມສຳຄັນຂອງການຮຽນຮູ້, ສະແດງຄວາມຄິດເຫັນຕໍ່ຫົວບົດ. ນັ້ນແມ່ນໂຄງຮ່າງທັງໝົດໃນການແຕ່ງບົດອະທິບາຍວິເຄາະໃນບົດກອນຂ້າງເທິງ. ບົດຫັດແຕ່ງຕົວຈິງ, ບົດອະທິບາຍວິເຄາະຄຳກອນທີ່ວ່າ ອັນໜຶ່ງໂຕບໍ່ຮູ້ ໃຫ້ຫາເພິ່ນຄູສອນ, ຫາວິຊາຮຽນ, ສູ່ອັນຈຳໄວ້. ອັນໃດໂຕບໍ່ຮູ້ ໃຫ້ຖາມເພິ່ນພໍ່ຄວາມກໍດີ. ເຂົານັ້ນຊື່ວ່າເປັນຄູບາແຫ່ງຕົນສອນໃຫ້. ຄັນໄດ້ຍິນເຂົາຕ້ານຈາກັນໃຫ້ຈຳຈື່ເອົາເນີ, ຮຽກວ່າຄູສົ່ງໃຫ້, ຄວາມຮູ້ກໍຈຶ່ງມີແທ້ດາຍ. ຄົນເຮົາເກີດມາໃນໂລກນີ້ ບໍ່ມີດອກທີ່ຈະຮູ້ ແລະ ເກັ່ງສະຫຼາດໄປທຸກເລື່ອງ. ທຸກຢ່າງຕ້ອງຜ່ານການສຶກສາຮຽນຮູ້ ແລະ ການຝຶກຝົນເທື່ອລະໜ້ອຍໄປ. ເມື່ອເຮົາບໍ່ຮູ້ ເຮົາກໍຕ້ອງຊອກຮູ້ຮ່ຳຮຽນນຳຄູອາຈານ, ດັ່ງຄຳກອນທີ່ວ່າ ອັນໜຶ່ງໂຕບໍ່ຮູ້ ໃຫ້ຫາເພິ່ນຄູສອນ, ຫາວິຊາຮຽນ, ສູ່ອັນຈຳໄວ້. ອັນໃດໂຕບໍ່ຮູ້ໃຫ້ຖາມເພິ່ນພໍ່ຄວາມກໍດີ. ເຂົານັ້ນຊື່ວ່າເປັນຄູບາແຫ່ງຕົນສອນໃຫ້. ຄັນໄດ້ຍິນເຂົາຕ້ານຈາກັນໃຫ້ຈຳຈື່ເອົາເນີ, ຮຽກວ່າຄູສົ່ງໃຫ້, ຄວາມຮູ້ກໍຈຶ່ງມີແທ້ດາຍ. ຄວາມຮູ້ແມ່ນຄວາມສາມາດໃນການຮັບຮູ້ ແລະ ເຂົ້າໃຈສິ່ງໃດສິ່ງໜຶ່ງ, ເຊັ່ນ ບາງຄົນມີຄວາມຮູ້ໃນການເຮັດໄຮ່ເຮັດນາ, ບາງຄົນມີຄວາມຮູ້ໃນການຄ້າຂາຍ, ບາງຄົນມີຄວາມຮູ້ທາງການເງິນ, ບາງຄົນມີຄວາມຮູ້ໃນການປະດິດແຕ່ງໃນພາສາວັນນະຄະດີ, ເຊິ່ງແຕ່ລະຄົນລ້ວນແຕ່ມີຄວາມຮູ້ທີ່ແຕກຕ່າງກັນ. ດັ່ງນັ້ນ, ຖ້າເຮົາບໍ່ມີຄວາມຮູ້ໃນເລື່ອງທີ່ຈຳເປັນຕ້ອງຮູ້, ເຮົາຕ້ອງຖາມຫາຄູຜູ້ສອນ ຫຼື ໃຫ້ຜູ້ທີ່ເຂົາມີຄວາມຮູ້ທີ່ຊຳນິຊຳນານມາສອນໃຫ້, ດັ່ງຄຳກອນທີ່ວ່າ ອັນໜຶ່ງໂຕບໍ່ຮູ້ໃຫ້ຫາຄູເພິ່ນສອນ, ເພາະພວກເຂົາເຫຼົ່ານັ້ນມີຄວາມສາມາດ. ເຊັ່ນວ່າ ຖ້າເຮົາຢາກຮຽນເກັ່ງໃນສາຍວິຊາພາສາລາວວັນນະຄະດີ, ເຮົາຈະຕ້ອງຮຽນຮູ້ໂດຍການອ່ານໃຫ້ຫຼາຍໆ, ພ້ອມນັ້ນກໍໄປຖາມຫາຄູສອນໂດຍກົງ ແລະ ໃຫ້ເພິ່ນສອນໃຫ້. ແລ້ວຫຼັງຈາກເພິ່ນສອນເຮົາແລ້ວ, ເຮົາກໍຕ້ອງຕັ້ງໃຈຟັງໃຫ້ເຂົ້າໃຈ ແລະ ຈື່ຈຳເອົາໄວ້. ດັ່ງຄຳກອນທີ່ວ່າ ຫາວິຊາຮຽນສູ່ອັນຈຳໄວ້. ເມື່ອຈົດຈື່ໄດ້ແລ້ວ, ເຮົາກໍຕ້ອງຝຶກຝົນໂດຍການຮຽນແກ້, ຮຽນແຕ່ງໂດຍຕົນເອງໃຫ້ຫຼາຍໆ, ເຮົາຫາກຊິເຂົ້າໃຈເອງ. ບໍ່ແມ່ນສອນໃຫ້ຍາມໃດກໍລືມ ແລະ ຖາມຄືນຄຳເກົ່າຕະຫຼອດ, ດັ່ງຄຳກອນທີ່ວ່າ ອັນໃດໂຕບໍ່ຮູ້ ໃຫ້ຖາມເພິ່ນພໍຄວາມກໍດີ. ເຂົານັ້ນຊື່ວ່າເປັນຄູບາແຫ່ງຕົນສອນໃຫ້. ເຫັນວ່າເຂົາເປັນຄູຜູ້ສອນ ກໍບໍ່ໄດ້ໝາຍຄວາມວ່າຕ້ອງໃຫ້ເຂົາສອນແຕ່ຄຳເກົ່າຄຳເດີມ. ສິ່ງທີ່ເຮົາເຄີຍຖາມມາແລ້ວ, ເຮົາຕ້ອງໄປປະຕິບັດໃຫ້ໄດ້. ເມື່ອຊິຖາມໃໝ່ອີກຄັ້ງ, ຕ້ອງຖາມເລື່ອງອື່ນທີ່ເຮົາຍັງບໍ່ຮູ້ ຫຼື ເລື່ອງທີ່ເຮົາຮູ້ແລ້ວ ກໍບໍ່ຄວນພະໂລຖາມໃຫ້ເສຍເວລາ. ແລະ ເວລາທີ່ເຫັນຄູອາຈານ ຫຼື ຜູ້ທີ່ເຂົາມີຄວາມຮູ້ສັ່ງສອນ ຫຼື ຮ້າຍໃນສິ່ງທີ່ເຮົາເວົ້າ ຫຼື ເຮົາກະທຳ, ກໍບໍ່ຄວນທີ່ຈະຟ້າວຄຽດ. ເຮົາຕ້ອງຟັງ ແລະ ພິຈາລະນາໃຫ້ດີໆກ່ອນ. ບໍ່ຄວນທີ່ຈະຄຽດ ຫຼື ຊັງເຂົາ. ດັ່ງຄຳກອນທີ່ວ່າ ຄັນໄດ້ຍິນເຂົາຕ້ານຈາກັນໃຫ້ຈຳຈື່ເອົາເນີ. ຮຽກວ່າຄູຊົງໃຫ້ ຄວາມຮູ້ກໍຈຶ່ງມີແທ້ດາຍ. ເພາະບາງທີໃນສິ່ງທີ່ເຂົາສອນນັ້ນ ມັນເປັນສິ່ງທີ່ດີ ແລະ ຖ້າເຮົາໄປປະຕິບັດຝຶກຝົນໃຫ້ໄດ້ຄືເຂົາ ແລະ ເຮົາກໍຈະກາຍເປັນຄົນດີຄົນເກັ່ງ. ດັ່ງນັ້ນ, ເມື່ອເຮົາຖາມເລື່ອງໃດໜຶ່ງກັບຜູ້ທີ່ມີຄວາມຮູ້ແລ້ວ, ຖ້າຮູ້ແລ້ວ ເຮົາຕ້ອງໄປປະຕິບັດໃຫ້ເກີດດອກອອກຜົນ. ຄົນທີ່ເຂົາສອນ ເຂົາຈຶ່ງພູມໃຈ. ຖ້າເມື່ອເຂົາສອນເຮົາແລ້ວ ເຮົາບໍ່ປະຕິບັດຕົວຈິງ ກໍບໍ່ມີຜົນຫຍັງເລີຍ, ເຮັດໃຫ້ສິ່ງທີ່ຄົນອື່ນສອນເສຍໄປລ້າໆ ແລະ ຊີວິດເຮົາກໍບໍ່ປະສົບຜົນສຳເລັດ ແລະ ຈົມຢູ່ກັບຄວາມໂງ່ຈາລ້າຫຼັງ. ດັ່ງນັ້ນ, ຖ້າເຮົາຢາກເປັນຄົນທີ່ມີຄວາມຮູ້ຄວາມສາມາດ, ຕ້ອງຝຶກຝົນຮ່ຳຮຽນນຳຄົນທີ່ມີຄວາມຮູ້ຄວາມສາມາດ, ແລ້ວນຳເອົາສິ່ງນັ້ນໄປປະຕິບັດໃຫ້ເກີດດອກອອກຜົນ, ແລ້ວເຮົາຈະປະສົບຜົນສຳເລັດ. ຜ່ານການອະທິບາຍວິເຄາະມາຂ້າງເທິງນັ້ນ, ສາມາດສະຫຼຸບໄດ້ວ່າ ການຊອກຮູ້ຮ່ຳຮຽນເພື່ອມາພັດທະນາຕົນເອງ, ເພື່ອໃຫ້ກາຍເປັນຄົນທີ່ດີເກັ່ງ, ສະຫຼາດ, ມີຄວາມສາມາດ, ເປັນສິ່ງທີ່ສຳຄັນ ແລະ ຈຳເປັນ. ດັ່ງນັ້ນ, ໃນນາມທີ່ນ້ອງເອງເປັນນັກຮຽນ, ນ້ອງຈະຕ້ອງຝຶກຝົນຕົນໃຫ້ເປັນຄົນທີ່ມັກຮຽນຮູ້, ເພື່ອໃຫ້ຕົນມີຄວາມຮູ້ຄວາມສາມາດ ເພື່ອມາພັດທະນາຕົນເອງ, ຄອບຄົວ, ສັງຄົມ ແລະ ປະເທດຊາດໃຫ້ມີຄວາມຮຸ່ງເຮືອງ. ແລະ ນັ້ນກໍເປັນການອະທິບາຍວິເຄາະບົດກອນ. ຖ້າຫາກວ່າຜູ້ໃດມີອັນໃດທີ່ວ່າຢາກຖາມເນາະ ຫຼືວ່າຂ້ອງໃຈຫຍັງ ແມ່ນສາມາດຄອມເມັນໄດ້ ຫຼືວ່າຢາກຈະແລກປ່ຽນ ກໍສາມາດຄອມເມັນໄດ້ຄືກັນ. ແລະ ສຳລັບຜູ້ໃດທີ່ຟັງມາຮອດໃນ ນະ ຕອນນີ້ເນາະ, ອາຈານຝາກກົດໄລ, ກົດແຊ ແລະ ກົດຕິດຕາມຊ່ອງຢູທູບຂອງອາຈານແດ່. ແລ້ວພົບກັນໃໝ່ໃນຄລິບຕໍ່ໄປ.